ມື້ນີ້ຄືຊິປອກອັນນັ້ນເນາະ. ແຊບບໍ່? ນີ້ເປັນອັນນັ້ນ ເປັນຫຍັງ? ຟາດຫວາ? ໂອ້ຍ 110,000. ເພິ່ນກໍຊິເລືອກ ບໍ່ຮູ້ແຫຼະ ບໍ່ເຄີຍເລືອກທຸລຽນຈັກເທື່ອ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາ ສາວຫຼວງພະບາງເດີທຸກຄົນເອີຍ. ວັນນີ້ມາແບບປິດມິດຊິດຂະໜາດທຸກຄົນ ຫາກໍໄປກຣີດຢູກກຣີດຢາງມາທຸກຄົນເນາະ. ໂອ້ຍ ເທີມາທຸກຄົນ ມື້ນີ້ນະຮ້ອນແທ້ຮ້ອນວ່າ. ຕອນນີ້ກໍເລີຍຊິໄປຮັບໄທເກີທຸກຄົນເນາະ ເພາະວ່າບອກສາວຄູຕິກເອົາໄວ້ໃຫ້ທຸກຄົນເນາະ ບອກເອື້ອຍຕິກເອົາໄວ້ໃຫ້ ເພາະວ່າມີນາຄາວຽກໜ້ອຍໜຶ່ງ. ນີ້ກໍເລີຍຊິອອກໄປຮັບໄທເກີ ແລ້ວກໍຊິອອກໄປເອົາເງິນແດ່ເນາະ ເພາະວ່າມີພໍ່ລຸງເພິ່ນຝາກເງິນມາໃຫ້ໄທເກີຊື້ທຸລຽນທຸກຄົນເນາະ. ກໍເລີຍວ່າຊິພາໄທເກີໄປເລາະຊື້ທຸລຽນ ແຕ່ບໍ່ຮູ້ວ່າຊິໄປຊື້ຢູ່ໃສທຸກຄົນເນາະ. ແຕ່ວ່າເຫັນເຂົາເຈົ້າຂາຍລຽບໆທາງຢູ່ ດຽວພາໄທເກີເລາະຊື້ກ່ອນ. ເບິ່ງທຸກຄົນ ຮ້ອນແທ້ຮ້ອນເນາະທຸກຄົນ ເບິ່ງແດດ ແບບມັນຝົນຕົກມື້ຄືນນີ້ນະ ແດດອອກຫັ້ນສອງມື້ແລ້ວທຸກຄົນ ເປັນແບບນີ້ນະ ແດດອອກແຮງໆ. ມີຕັດ ໄປ ຍ່າງໄປກ່ອນທຸກຄົນ ດຽວເບິ່ງບັນຍາກາດ. ແບບຟ້າແຈ້ງຟ້າໃສຂະໜາດທຸກຄົນ ພຸ້ນນະ ຈົນບໍ່ມີຂີ້ເຝື້ອຊິບັງອັນດວງຕາເວັນເລີຍເນາະ. ຮ້ອນໆ ແດດແບບຮ້ອນແຮງຂະໜາດທຸກຄົນ ຫາຍໃຈກໍບໍ່ອີ່ມ. ຂຶ້ນໄປກຣີດຢາງວັນນີ້ແບບ ໂອ້ຍ ແບບເມື່ອຍສຸດໆເລີຍ ເພາະວ່າກຣີດຕອນສວຍແລ້ວມັນຮ້ອນທຸກຄົນເນາະ ກຣີດແຕ່ 10 ໂມງ ຫາກັນແລ້ວຕອນ 4 ໂມງທຸກຄົນເນາະ ຍອດໃບປະໄວ້ປະມານເຄິ່ງໜຶ່ງນີ້ແຫຼະ. ໄປ ດຽວໄປຮັບໄທເກີກ່ອນທຸກຄົນເນາະ ຮັບໄທເກີແລ້ວກໍດຽວໄປເອົາເງິນອອກກັນ. ໄທເກີ ໄທເກີສະບາຍດີລະຫວາ? ສະບາຍດີກ່ອນ. ສະບາຍດີ. ໄທເກີໄປໃສມາ? ໄປໂຮງຮຽນພຸ້ນເນາະ ເອົາໃບນຳສາວຕິກໄປເອົາ ດຽວພາໄທເກີເລາະຊື້ທຸລຽນ ແລ້ວກໍຊື້ແນວຢູ່ແນວກິນທຸກຄົນ. ບໍ່ຮູ້ວ່າເຂົາເຈົ້າຂາຍຢູ່ບໍ່ແຖວນີ້ທຸກຄົນເນາະ ທຸລຽນ. ດຽວໄປເລາະເບິ່ງກ່ອນ ຊື້ຫຍັງໄປກິນນີ້ເນາະ. ຊື້ຊີ້ນໝູນີ້ຫວາ? ຊື້ຫຍັງໄປກິນເຕີ? ຊື້ອັນນັ້ນບໍ? ຊື້ເຂົ້າປຽກບໍ? ຕົ້ມບໍ? ມື້ອື່ນນະ ຮະ? ບໍ່ມີບໍ? ໄປຖາມບໍ? ໄປເກີ ຍ່າງ ຊື້ຫຍັງໄປກິນລະ? ໄປເກີ ຍ່າງໄປກ່ອນມີນາ ຍ່າງໄປທາງນີ້. ຢູ່ໃນຮ້ານຕະຫຼາດບໍ່ມີທຸກຄົນເນາະ ດຽວໄປເລາະເບິ່ງທາງນອກຫັ້ນ ເພາະວ່າເຫັນເຂົາເຈົ້າຂາຍຢູ່ ແຕ່ວ່າມັນຢາກໜ່ວຍນ້ອຍຫັ້ນນະ ກໍເລີຍວ່າເຂົ້າມາເບິ່ງໃນຕະຫຼາດກ່ອນ. ຮະ? ໄດ້ກິນໝາກໝີ່ເນາະ ເຂົາເອົາໝີ່ເຂົ້າ. ຫຶ? ອັນໃດຊື້ຫຍັງໄປກິນຫັ້ນ? ໂອ້ ສາລີ ສາລີຕາແຊບແທ້ ຊື້ບໍ່? ສາລີ. ໂອ້ ຊິຊື້ຫຍັງໄປກິນທຸກຄົນເອີຍ ມີແຕ່ຊີ້ນໝູເນາະ ພໍ່ເນາະ. ອ້າຍ ຢ່າຟ້າວໄປ ຍ່າງໄປກ່ອນໄດ໋ ຢ້ານລົດເດ້. ໄປ ຢ່າຟ້າວຍ່າງຂ້າມທາງນະ ຢ້ານລົດ. ນີ້ ທຸລຽນ ພີ່ນ້ອງສາມ ມັນຊອກຍາກທຸກຄົນ ເພາະວ່າມັນແພງ ເຂົາເຈົ້າບໍ່ຄ່ອຍເອົາມາຂາຍ. ໄປ ຖາມດູ ຄືໜ່ວຍຕຸບຜູ້ເປັນຕາແພງແທ້. ໂອ້ ໜ່ວຍໃນກໍມີເຈົ້າ. ໂລອັນເທົ່າໃດ ທຸລຽນ? 110,000. ເພິ່ນກໍຊິເລືອກ ບໍ່ຮູ້ແຫຼະ ບໍ່ເຄີຍເລືອກທຸລຽນຈັກເທື່ອ. ຈັກລາຍບິກ ກະຕາດມັນວ່າຈັກລາຍບິກ. ກໍຮູ້ເລືອກບໍ່? ມັນສຸກອັນນີ້ນະ ນີ້ສຸກນະ. ເອົາເພີ່ມ ເອົາໂຕເພີ່ມ ໂຕເດີມ. ອັນນີ້ສຸກໝົດ ສຸກຫຼາຍກໍບໍ່ແຊບ. ບໍ່ຢາກເອົາສຸກໆ ບໍ່ແຊບ. ເອົາຕົກລົງລຸ່ມໃນຫວາ? ນີ້ແຫຼະ ບໍ່ສຸກເອງຫວາ? ດິບ ເບິ່ງດູ. ອຸ້ຍ ໄອເດຍ ໄອເດຍ. ກິນມື້ນີ້ລະແມ່ນຕົວນ້ອຍ. ໂອເຄ ຄູ່ນີ້ເລີຍເນາະ. ນີ້ຄູ່ໃຫຍ່ ຄູ່ນ້ອຍ. ເອົາໄປປະໄວ້ມື້ອື່ນເລີຍ. ເອົາມາ ແລ້ວກໍເອົາໜ່ວຍກິນໜຶ່ງໄດ້ໜ້ອຍໜຶ່ງ. ກະແມ່ນລະບໍ່ເນາະ. ເອົາໄວ້ກິນໄດ້ຫຍັງ? ມັນເປັນຕາແພງຂະໜາດເນາະ. ຢາກລອງຈັບເບິ່ງອ່ະ. ຈັບມາອ່ະ. ຈັບເບິ່ງມາ. ໂອ້ຍ ຊິໄປຈັບແລ້ວຍັງພັນປອງ. ອັນນີ້ສຸກນະ. ຊິໄປຈັບທາງໃດ? ອັນນີ້ພ້ອມກິນລະ ອັນນັ້ນລະມັນມື້ອື່ນ. ເພາະມາເມື່ອວານນີ້ຄົນແລງ. ເນາະ ເອັນນີ້ ແຕ່ມັນຍັງດິບແຮງກວ່ານີ້ເຕີຍ. ບໍ່ ມື້ນີ້ມັນພໍດີນີ້ນະ ເພາະວ່າຫາມາເມື່ອວານນີ້. ແມ່ນບໍ່? ກໍກິນບັກແຮງ. ເອົາຕົວພໍດີ ກິນເບິ່ງກິນ ແບບມັນສຸກແບບບໍ່ສຸກແບບ. ເອົາຕົວນີ້. ຊ່ວງໜຶ່ງຄົນເອົາມາຂາຍຫຼາຍໆ ແລ້ວຊ່ວງນີ້ເນາະ ຊ່ວງນີ້ລະບໍ່ມີຄົນເອົາມາລະ. ມັນໝົດອັນນັ້ນມາລະວະ. ປາດເບິ່ງຫວາ ເອົາເຈາະ. ເພາະວ່າລາຄາມັນຕົກຫຼາຍແລ້ວ ແບບ ແມ່ນບໍ່ ເຂົາລົງລາຄາແລ້ວມັນບໍ່ຂຶ້ນຂະໜາດນັ້ນ ເຂົາບໍ່ຢາກເອົາມາ ເກືອບບາງຄົນ. ໂຊໜຶ່ງບໍ່ແມ່ນ 140,000 150,000 ແມ່ນບໍ່? ເອົານີ້ມາ. ເອີ ເຈ້ ສຸກບໍ່ລະ? ໂພດ ສຸກ ໂອ້ ເກີຍ ເກີຍຍຸງແຮງ ສຸກກໍລະ. ເອົາຕົວນັ້ນເອີຍ. ສຸກແຮງຫວາ? ກະຈິ ເພິ່ນກະຈີມເອີຍ ເອົາເລື່ອງສຸກມັນກະສຸກແຮງຢູ່ແລ້ວນີ້. ສຸກແຮງ. ເອົາຕົວອື່ນມາລອງ. ໜ່ວຍໜຶ່ງນີ້ໄດ້ປະມານຈັກ ໂລປາຍໝົດນະ ບໍ່ຮອດ 2 ໂລນະ. ອັນນີ້ແຮງໂລ ແຕ່ໂລ 7 ໂລ 6 ຍັງບໍ່. ຕົວນີ້ທີ່ໜ້າຈະພໍດີກິນ. ຄັນວ່າຕົວນີ້ອັນນັ້ນ ຂະໜາດຕົວນີ້ດິບຍັງອັນນັ້ນລະ. ເອົາຕົວນີ້ ປູນີ້ ເອົາເລີຍຕົວນີ້ ບໍ່ເອົາແລ້ວ. ເອົາອີກ ເອົາອີກໜ້ອຍໜຶ່ງ. ໄທເກີເມື່ອຍຢືນໄປນັ່ງຢູ່ບົນທ່າລະເລືອກບໍ່ໄດ້ຈັກເທື່ອ. ນ້ອງຕຸກແມ່ຄູນ ພໍ່ສົມສັກຢູ່ສວນຢາງບໍ່ທຸກຄົນເນາະ. ມີນາກັບຕົ້ນຕານກຣີດຢາງແລ້ວກໍຟ້າວແລ່ນອອກມາຮັບໄທເກີ. ຮ້ອນ ຮ້ອນມາທຸກຄົນເລີຍ. ທຳພັນຍອດຢາງສາມີຊິໄປເຮັດວຽກເຮືອນໜ້ອຍໜຶ່ງ. ມັນອິດໆ ໄໝ? ເອົາທີ່ອັນ ນີ້ກໍຄິດລະຕິ ບໍ່ສຸກຄືດຽວດີນະນີ້. ນີ້ແຮງໆ ອັນນີ້ນະ ອັນນັ້ນຍັງໄຟໜ້ອຍໜຶ່ງ. ແຂງແຮງຫວາ? ເອົາ ເພິ່ນປາດມາກິນຕົວໃດ? ຕົວນີ້ຫວາ? ເອົາຕົວອື່ນມາປາດກໍໄດ້. ໂອ້ ເຂົ້າມາກໍໄດ້ລົງຄືເກົ່າຫັ້ນແຫຼະ. ໃຫ້ປາດມາກິນເນາະ ອັນນີ້ເນາະ. ອັນນີ້ຊິພໍດີ. ທຸລຽນ ໃຫ້ຄົນບໍ່ມັກທຸລຽນມາເລືອກທຸລຽນ. ຜູ້ໃດບໍ່ກິນ ອຸ້ ຄິວ ຄິວ ກິນຜູ້ດຽວຫ້າໜ່ວຍນີ້ລະຄ່ອຍອີ່ມ. ເປັນຕາແຊບຢູ່ກວ່າຕົວນີ້. ຕົວນີ້ ເອົາ ຕົວນີ້ ຈິງໄໝ? ເອົາເລີຍ ຄັນບໍ່ໄດ້ກໍເອົາເລີຍ. ນີ້ ຍັງບໍ່ໄດ້ຈີເດີ. ໂອ້ ເຂົ້າບໍ່ໄດ້ ເອົາເລີຍກໍໄດ້. ສັ່ງເອົາ ເອົາເລີຍ. ເບິ່ງດູ ຖ້ວຍລະເທົ່າໃດ? ໂລ 4 ໂລ 4 ອັນນັ້ນເດ້. ວັນນີ້ໂລ 4 ກິນ ມື້ອື່ນໄປເຈາະອັນນີ້ນະ. ກິນແລ້ວນະ ກິນມື້ນີ້. ກິນມື້ລະກິນ. ອັນນີ້ໂລ 7 ໂລ 7 ໂລ 4 ກັບໂລ 7. ໂອ້ 3 ໂລປາຍພຸ້ນ. 3 ໂລ 1. 3 ໂລປາຍພຸ້ນນະ. ນີ້ບໍ່ເອົາຈັກ 2 ໂລ 300,000 ປາຍ. ໂລໜຶ່ງ 110,000 ທຸກຄົນ. 110,000 ຕີເປັນເງິນບາດເທົ່າໃດວະ? ຮ້ອຍໜຶ່ງ 60. ເອົາອີກໜ້ອຍໜຶ່ງຫວາ? ສອງ ຮະ ໂອ້ ເອົາແມ່ສະຫຼຸດເພິ່ນນະ ເອົາສາມໜ່ວຍນະ. ເອົາສອງໜ່ວຍ ເອົາສອງໜ່ວຍພໍລະ. ກິນກັນ ໜ່ວຍໜຶ່ງ ຖືກຊິ ອ້າວ ໜ່ວຍມັນກີ່ໄດ້ຊັ້ນນະ. ເດ້ ເອົາສອງໜ່ວຍ 300,000 ປາຍ ປະມານ 500 ກວ່າທຸກຄົນ. ບໍ່ ໜ່ວຍນັ້ນ ເດ້ ໜ່ວຍນີ້ເດ້. ນີ້ ແມ່ນບໍ່? ປະມານ 500 ກວ່າບາດເນາະ. ກິນບາງຢ່າງຂະໜາດສະພາບມຸບປາກທຸກຄົນເລີຍ ທັງເຂົ້າດັງໝົດ. ບໍ່ຕ້ອງຍາດກັນ ເຮັດຜູ້ດຽວ. ເຊີນຕາມສະບາຍຈ້າ. ເອົາເຂົ້າຖົງມາ. ອ້າຍ ເອົາໃສ່ຖົງ ໃສ່ຖົງ ໃຫ້ບອກໃສ່ຖົງຢາງນະ. ເປັນບໍ່? ລາວບໍ່ຕ້ອງກິນ ຄັນໃສ່ບໍ່ເປັນ. ຖ່າຍຮູບ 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 ຖ່າຍຮູບໄທເກີນີ້ນະ. ໂອ້ຍ ຕາຍ ຕາຍ. ມັກແຮງອັນທຸລຽນນີ້. ພໍຢູ່. ພໍແລ້ວ. ເອົາໜ້ອຍໜຶ່ງ ສິບເທື່ອລະແສນແລ້ວເນາະ. ກິນບໍ່ໄດ້ຫຼາຍດອກ ທຸລຽນ ຄິດວ່າຊິກິນຫຼາຍແຮງປານນັ້ນ. ກິນໄດ້ດອກ. ໄທເກີ ໄດ້ຈ່າຍເງິນກັນທຸກຄົນ. ເທົ່າໃດກໍ 340,000 ຫວາ? ເອົາໄວ້ ເອົາຈັກໜ່ວຍລະໂລບໍ່? ເອົາລະແມ່ ໂທລອງແຊບໄປນະ ມັນຍັງ ເອົາໄວ້ ສາມ ໜຶ່ງ ສອງ ອີ່ແມ່ແຮງບອກຊື້ແຕ່ 2 ໂລປາຍໜຶ່ງ 340,000 ທຸກຄົນເນາະ ແບບບາງ ໆ ແຕ່ວ່າມີເງິນເຂົາເຈົ້າຖອນໃຫ້ ເອົາຕິເງິນຖອນ ນີ້ ເຂົາເຈົ້າຖອນໃຫ້ນີ້ ນີ້ ອ່ະ 340,000 ເອົາລະແມ່ ຕົວໜຶ່ງຊິໄດ້ໂລລະແສນໃຫ້ບັດນີ້ນະ ໂລປາຍ ແມ່ນບໍ່? ໄປລະທຸກຄົນ ດຽວໄປເລາະຊື້ແນວກິນກັນບັດນີ້. ປ້າ ກິນບັກແຮງ ໄປ ເຂົ້າໄປນຳມີນາກໍໄດ້ ໄປພຸ້ນເຮົາກໍຕາຍ ເອີ ໄປໂລດ ເອົາຕິ ໝົດກ່ອນ ໝົດກ່ອນ ເບິ່ງກ່ອນ ເບິ່ງກ່ອນ ເອົາ ເອີຍ ມີນາ ມາປອກທຸລຽນນີ້ກໍບໍ່ກິນບໍ່? ເຂົາແກະໃຫ້ເບິ່ງນີ້ພໍດີລະ ຊື້ຊິເດີ ອັນ ຫຼັງຕະຫຼາດ ມາປອກທຸລຽນທຸກຄົນ ໄທເກີຢາກກິນທຸລຽນລະ ໄທເກີວ່ານະ ໄປຕາມໄປຈ້ະ ລາຍໆຕົກກໍປະມານ 500 ກວ່າບາດນີ້ທຸກຄົນ ຄື 300,000 ປາຍ 340,000 3 ໂລກັບ 1 ຂີດ ລອງເບິ່ງ ແມ່ລອງແກະເບິ່ງ ລອງສຸກລອງເບິ່ງກິນ ນີ້ນະ ມາ ຕົວນີ້ພໍດີກິນສຸກ ເຂົ້າໜ່ວຍ ສຸກກິນບໍ່ ນີ້ຢາກສຸກກິນ ລອງປາດເບິ່ງ ແຕ່ວ່າໂຕນັ້ນພູໃຫຍ່ເດ້ ຢາກໄດ້ພູໃຫຍ່ເດ້ ໃຫ້ຄົນໄປນັ້ນ ຊື້ທຸລຽນ ເຂົາຢາກພູໜ່ວຍດີໆ ອັນນັ້ນກໍແຊບຄືກັນ ຄັນມັນເປັນພູຄັກນະ ບໍ່ແຊບຄືກັນ ປານເພິ່ນກິນ ຕາຍ ເນາະ ເພິ່ນເນາະ ເຮັດເວົ້າເປັນລະ ຢາກອອກຢູ່ຫວາ ໄປຢູ່ ອອກ ຜູ້ກ້າກິນ ລອງເອົາແກະປາກມາເດີ ບັດແກະມາເດີ ບໍ່ເຮັດ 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 ເພື່ອນເປັນໄຂ້ຫວາ ໄປທາງກາງບໍ່ຕອນແລງ ໄດ້ລະ ບອກໄດ້ບໍ່? ເພິ່ນຊິເປັນໄຂ້ ເພິ່ນບອກຊວນໄປສັກຢາ ຊັ້ນກິນຢາສູງໃສ່ກໍດີລະ ວັນນີ້ ໃຫ້ເພິ່ນກະປອກໜ້ອຍໜຶ່ງເດ້ ອ້າຍບໍ່ເຮັດນະອ້າຍ ມີບໍ່ເຂົ້າ ຊິປອກ ອອກແລ້ວຜູ້ໜຶ່ງ ບໍ່ນະ ກໍມີແຕ່ເຮົາໄປ ແພງກໍແພງ ທຸກຄົນເອີຍ ກິນກໍຍາກມາກອັນນີ້ນະ ມັນມີຄົນກິນຢູ່ແລ້ວວ່າ ຢູ່ລອງຊານບໍ່ຄ່ອຍມີຄົນມາຂາຍແລ້ວ ເຂົາເຈົ້າວ່າອັນ ລາຄາມັນຕົກ ແມ່ນບໍ່? ເພາະຊ່ວງໜຶ່ງມັນແພງເດ້ ຊ່ວງໜຶ່ງ 160,000 170,000 ພຸ້ນເນາະ ຕົກກໍຂາຍຕາມຕົກເອີຍ ຕົກກໍຊິຂາຍແພງ ລາຄາມັນຕົກ ລາຄາມັນຕົກແລ້ວເຂົາເຈົ້າບໍ່ເອົາມາວ່າຊັ້ນ ຢາກໄດ້ແພງຫວາ? ມັນຖືກເດ້ ອ້າຍ ເອີ ຢູ່ແລ້ວວ່າເວົ້າຍາກເອົາແທ້ ແຊບບໍ່? ຖ້າກິນທຸລຽນ ໃຈຕາຍກໍບໍ່ຊື້ດາບເຮີ້ຍ ຢາກໄດ້ດາບຢູ່ປານນັ້ນ ຖ້າຢາກຕ່າງປະເທດຊື້ດາບກໍຊື້ລົດເຍີະເນາະ ປາກກໍຍັງຊື້ເກີບຄັນໜຶ່ງເດ້ ປາກກໍຍັງຊື້ລົດເຍີະເກີບ ເພື່ອຢາກໄດ້ຕ່າງກັນຊື້ເຄື່ອງງາມມາອີກ ກໍວ່າບໍ່ຟັງກັນກໍບໍ່ຊື້ແລ້ວ ຄືຊິບໍ່ສຸກແຮງໜ່ວຍ ໜ່ວຍອີ່ແມ່ປອງ ໂອ້ຍຢາ ດິບແຮງ ດິບນີ້ ດິບບໍ່? ນີ້ປອກນີ້ ເອົາໂຕນີ້ ມື້ອື່ນບໍ່ໄດ້ພໍດີກິນ ມື້ອື່ນລອງຊິມເບິ່ງ ແກະກ່ອນອ້າຍ ມື້ນີ້ຄືຊິປອກອັນນັ້ນເນາະ ອ່ອນ ແຊບບໍ່? ນີ້ເປັນອັນນັ້ນ ເປັນຫຍັງ? ຟາດຫວາ? ທຸລຽນອ່ອນຢູ່ຫວາ? ທຸລຽນອ່ອນ ປາໃຫ້ມັນສຸກກ່ອນ ນີ້ ໄປເອົາມາເດີ ເຂົາຂັກໄງ ກະຮູ້ວ່າມັນບໍ່ສຸກ ຕ້ອງເອົາໄວ້ ມີແຕ່ຮ້ານດຽວ ທາງ ອ້າຍ ຢູ່ດີໆແມ່ ໄທເກີນະ ອັນທີ່ເປັນຫຍັງ? ເກັບເອົາໂຕນີ້ໃຫ້ຕົກເອງ ເອີ ໂຕນີ້ນີ້ສຸກ ບໍ່ໄດ້ກິນ ເປີດເປັນ ເອົາບໍ່ຍັງເບິດໄດ ລອງແກະແລ້ວລອງຊັ່ງເປືອກມັນຊິໄດ້ຈັກໂລ ເປືອກນີ້ໄດ້ປະມານ 2 ໂລເນາະ ຖ້າລູກຊິລອງກິນເບິ່ງ ດຽວໃຫ້ຕານແກະກ່ອນ ແມ່ນະ ລູກລອງກິນ ເອົາມັນໄປປາດ ແມ່ນະ ໄປແຫກເຮັດແນວນັ້ນຕານ ບໍ່ຮູ້ ເຮົາກໍແງະໜ້ອຍໜຶ່ງ ແລ້ວກໍຈັ່ງຈັບພູມັນອອກມາ ແລ້ວໄປເອົາ ຈົນວ່າໄປປາດພູມັນຖິ້ມໝົດເລີຍ ໂອ້ຍ ນີ້ບັດນີ້ ປາດນີ້ແມ່ ແລ້ວງະພູອອກ ອັນນີ້ເພິ່ນກໍປາດງະຊື່ໆ ແລ້ວເພິ່ນກໍງະພູມັນອອກ ກໍອັນນີ້ແຫຼະກໍແລ້ວລະບໍ່ ເພິ່ນກໍເຮັດແລ້ວນະ ປາດປານນັ້ນນະ. ໂອ້ຍ ຫວານຫວາ? ແຊບຫວາ? ກໍຄືຖ້າກິນ ໂອ້ຍ ເຮັດເອົາ ໂອເຄ ແມ່ນນະ ຄືມັກ ແຊບບໍ່ເກີ? ຢ່າຈັບຢອງໂຕະແມ່ ບັກກຳເປື້ອນຫັ້ນນະ. ບ້າເຈົ້ານີ້ເນາະ ກິນແລ້ວກໍບໍ່ກິນເຂົ້ານີ້ ປ້າ ບໍ່ເຮັດໄປຜູ້ໜຶ່ງຜູ້ດຽວພຸ້ນນະ ກິນໝົດເລີຍ. ໃຫ້ພໍ່ຊິມເບິ່ງ ໃຫ້ພໍ່ຊິມເບິ່ງ ຈັບຜູ້ບັກໃຫຍ່ໄປກິນຜູ້ດຽວເລີຍ. ເອີ ເຮັດຊັ້ນແຫຼະ. ເປັນຫຍັງ? ເຕັ້ນ ພຸ້ນນະ ເອີ ໄດ້ກິນທຸລຽນ ກິນຟວນງາມ ເຈົ້າໄດ້ກິນທຸລຽນເຕັ້ນນີ້ ເຕັ້ນຈັ່ງໃດເກາະ? ເຕັ້ນ ເຕັ້ນໃຫ້ເບິ່ງໄດ້ໄໝ? ກິນແລ້ວເຕັ້ນໄດ້ເຮັດຈັ່ງໃດ? ເຕັ້ນຈັ່ງໃດ? ໂອ້ຍ ນ້ຳແຂງມັນໄດ້ຊື່ເອີຍ ກິນຄືຂີ້ເຂົານີ້ເນາະ ປາກເນາະ. ຊິບລຽວໆເດີ ບໍ່ຕັດອີກແລ້ວນີ້ນະ. ເອັຟຊີວ່າ ພີ່ໄມ່ຄິດເລີຍນະວ່ານ້ອງຕຸກຕາຈະເປັນຄົນຢ່າງນີ້. ນີ້ມາເລີຍນະ ກູຂໍໂທດແບບ ມີແຕ່ພະຍາດ. ເອັຟຊີບໍ່ຮູ້ວ່າພະຍາດຄື ເອີຍ ມີນາເອີຍ ເອັດເກີນໄປເລີຍເທາະ. ມີນາເມັດຫວາ? ເອີ ເອັດໝົດຄື ເທົ່ານັ້ນ. ກິນໄດ້ບໍ່ນີ້? ເຮົາຊິມອັນນ້ອຍເອົາ. ຄືອັນນັ້ນເນາະ ຄືໝອນໄຂ່ເດ້ເບິ່ງ. ແຊບຫວາ? ທຸລຽນໄມ່ແບ່ງໃຄ. ກິນທຸລຽນໄມ່ແບ່ງໃຄ. ເອົາໄວ້ໃຫ້ພໍ່ກິນນະ. ອ່ອນ. ກິນທຸລຽນໄມ່ແບ່ງໃຄ. ມັນເປັນອ່ອນ. ປາໄວ້ອີກກ່ອນ. ເລຍມື. ກໍໃຫ້ເກືອກິນປູມັນໃຫຍ່ ກິນໜ້ອຍດຽວໜຶ່ງ. ໄອ້ຕຸກກິນໜ້ອຍດຽວໜຶ່ງ. ໜ້ອຍດຽວວະເນີ້ຍ. ປ້ອນເທົ່ານັ້ນນະ. ມັນດີໄປໜຶ່ງບໍ່? ປາສອງມືເຂົາເປີດກິນ. ໂຕນີ້ບໍ່ສຸກຫວາ? ໂຕນີ້ດິບເປັນຈັ່ງໃດ? ໂຕນັ້ນແຫຼະ. ໂຕນີ້ ລະອຽດອ່ອນ. ປາດ ກໍໄດ້ຜູ້ໃຫຍ່ຢູ່ກໍເນາະ. ເສຍດາຍເນາະ ເບິ່ງມາ. ບໍ່ ປະໄວ້ກໍໄດ້ ປະໄວ້ອີກຈັກມື້ສອງມື້ແລ້ວຈະກິນ. ໂຕນີ້ເດ້ ເປັນແລ້ວກໍກິນແລ້ວເນາະ. ເຮົາມາເຈັບປາກ ຄືກັນຈະໄປກິນບໍ່? ກິນແລ້ວ. ບໍ່ກິນດອກ. ໄວ້ກິນກັບເຂົ້າ. ໃຫ້ພໍ່ກິນ. ໂອ້ຍ ເກີພຸ້ນນະ. ກິນອັນນີ້ພໍ. ໂອ້ ໃສ່ເກີເນາະ. ພໍແລ້ວເດີ ເກີພໍແລ້ວເດີ. ແລ້ວກໍບໍ່ກິນເຂົ້າແລ້ວວັນນີ້ເນາະ. ດຽວບໍ່ມັກໃຫ້ມັກວ່າ ຜູ້ດຽວໝົດ ປູບັກໃຫຍ່ ໆ ຜູ້ໃຫຍ່ກວ່າໝູ່ເອີຍ. ເອົາທ້ອງໄປເຊີຊິ. ເກັບຕົວນີ້ເປົ່າກ່ອນທຸກຄົນ ຕົວນີ້ຍັງຢາກອ່ອນຢູ່ ເນາະ. ໄປບຸ້ມໄວ້ກ່ອນ 4-5 ມື້ພຸ້ນແຫຼະ. ເອີ ກິນຫ້າໜ່ວຍກໍອີ່ມ. ຄືອັນພໍ່ລຸງຝາກມາຄືຊຸດນັ້ນເນາະ. ສີ່ຫ້າໜ່ວຍ ກິນສົມໃຈຂະໜາດເລີຍ. ເອົາ ເອົາ ອັນນີ້ມັນນານຮອດ ມັນດົນຮອດ ເຊິ່ງຊິມາຮອດ. ບໍ່ ເຂົາຝາກໄວ້ນີ້ຈະຮອດກໍ ເອີ ຂະໜາດນີ້ໄດ້. ເຂົາຝາກໄວ້ນີ້ໄດ້. ມັນກໍບໍ່ຢາກອັນນັ້ນແຫຼະ ມັນອ່ອນນະ. ມັນອ່ອນ ມັນກໍບໍ່ຢາກແຊບ. ມັນກໍບໍ່ຢາກແຊບ ມັນອ່ອນ ກໍຕ້ອງເອົາຕົວແກ່ແຫຼະ. ພໍເດີ ລ້າງເດີມືເດີ. ທຸກຄົນເລີຍ ປອກໄດ້ໜ່ວຍດຽວນີ້ນະ ປະໄວ້ກ່ອນ ໄວ້ກ່ອນ. ມາທຸກຄົນ ດຽວຕັດພາບມາທີ່ຕອນເຊົ້າເລີຍທຸກຄົນເນາະ ທີ່ແກະທຸລຽນແລ້ວມື້ວານນີ້ເນາະ. ພວກມີນາກໍພາກັນອອກມາກຣີດຢາງທຸກຄົນເອີຍ ວ່າຊິອອກມາກຣີດຢາງແຕ່ເຊົ້າໆ ແຕ່ວ່າບໍ່ໄດ້ມາທຸກຄົນເນາະ ເພາະວ່າຄືວ່າຝົນຊິຕົກ ຢ້ານຝົນ ທຸກຄົນກໍເລີຍວ່າບໍ່ໄດ້ມາເນາະ. ພໍດີກຣີດຢາງແລ້ວກໍເລີຍວ່າຊິມາເລາະເກັບຜັກກູດທຸກຄົນເນາະ ໄປໃຫ້ນ້ອງຕຸກໄປຊຸບ. ນ້ອງຕຸກກໍຊິມາເກັບຢູ່ ແຕ່ວ່າຍັງບໍ່ທັນມີເວລາມາ. ນີ້ຄັບ ນ້ຳຕານກຣີດຢາງແລ້ວກໍເລີຍວ່າເກັບ ຟ້າຮ້ອງຟ້າເລີ່ມເອົາແທ້ວ່າທຸກຄົນ ມື້ຄືນນີ້ຫັ້ນນະ ເຮົາຊິພາກັນມາກຣີດຢາງແຕ່ເດິກໆ ບໍ່ໄດ້ມາເນາະ ວ່າຢ້ານຝົນວ່າຊັ້ນ. ຕອນນີ້ກໍຈົນ 8 ໂມງເຄິ່ງ 9 ໂມງແລ້ວທຸກຄົນ 8 ໂມງເຄິ່ງ 9 ໂມງຫຍັງລະ. ຜັກກູດຜັກຫຼາຍໆ ທຸກຄົນ ຢູ່ສວນນະ ມີອັນຄົນເຂົາເຈົ້າມາເກັບເດ້. ໂອ້ຍ ເກືອບຕົວບົງຖືກຫົວ ຕົວບົງອັນນີ້ຫຼາຍໆເດ້ທຸກຄົນເອີຍ. ບົງຂົນຍາມນີ້ກຳລັງມີເນາະ ຊ່ວງເດືອນ 6 ນີ້ເນາະທຸກຄົນເນາະ ຊ່ວງອັນທ້າຍເດືອນຫັ້ນຍັງຕົວນ້ອຍໆຢູ່ ໃຫຍ່ບັກໄວໆ ທຸກຄົນເອີຍ ໃຫຍ່ແບບເປັນຕາຢ້ານຂະໜາດ. ຂີ້ໄລ່ທຸກຄົນ ເພາະວ່າທາງນີ້ກໍຄືຕົ້ນຕານຫາກະຕັດຫຍ້າທຸກຄົນເນາະ ຫາກະຕັດຫຍ້າຫວ່າງໜຶ່ງຫັ້ນ ມັນກໍເລີຍວ່າມັນຂຶ້ນ ບັດນີ້ເນາະ ມັນຂຶ້ນ ມັນກໍເລີຍວ່າຂຶ້ນຫຼາຍ. ຢູ່ທາງນັ້ນກໍມີເດ້ທຸກຄົນ ນີ້ ທາງສວນໃຫຍ່ຕົວນັ້ນລົງໄປ ກໍມີຫຼາຍຄືກັນ ແຕ່ວ່າເຂົາເຈົ້າເກັບລະ ມັນຢາກຮົກໜ້ອຍໜຶ່ງ. ເກັບວົນໄປວົນມາ ເບິ່ງຂຶ້ນສອງສາມອັນກ່ຽວກັນ. ຖ້າເຮົາເກັບອີກ ເຮົາຈັ່ງໂຄ້ງລົງມາບໍ? ຈັ່ງໂຄ້ງລົງມາບໍ? ເກັບນີ້ໄປນະ ແລ້ວຈັ່ງໂຄ້ງລົງມາ ເກັບເທື່ອລະແຖວນະ. ນ້ອງສາວເຂົາເຈົ້າມັກກິນເຮືອນຂອງຜັກນີ້ນະ ເຂົາເລີຍກໍແບບມາເລາະເກັບຕະຫຼອດ. ບໍ່ມີຖົງໃສ່ ກິນຫຍັງແລ້ວ ແລ້ວກໍມາເກັບເລີຍເນາະ. ມື້ນັ້ນແມ່ນຕອນນ້ອງຕຸມາສຸດແລ້ວທຸກຄົນເນາະ ພາກັນມາເກັບຢູ່ລຸ່ມສວນພຸ້ນ ທີ່ ແຕ່ວ່າດຽວນີ້ເຂົາເຈົ້າຂາຍຫຍ້າລະ ກໍເລີຍວ່າບໍ່ມີບ່ອນເກັບທຸກຄົນເນາະ ເຂົາເຈົ້າຊັກເຂົ້າໄຮ່ຫຍັງໃສ່ຫັ້ນນະ. ຫຼາຍອີ່ຫຼີອີ່ຫຼອກທຸກຄົນ ຍອດໃຫຍ່ຍອດນ້ອຍ ບາງຍອດກໍໃຫຍ່ໆ ທຸກຄົນເນາະ ຕຸ່ມໆເລີຍ. ເຮົາເດັດເອົາແບບເອົາອ່ອນໆເນາະ ບໍ່ໄດ້ເອົາແກ່ຫຼາຍ. ແມ່ອູກໍມັກກິນທຸກຄົນ ຂໍແຕ່ມີເວລາເນາະ ມາເລາະເກັບຕະຫຼອດ ເກັບຂຶ້ນໄປເທິງພຸ້ນໄດ້ ໄປຝາກໃຫ້ແມ່ສຸກແມ່ນະທຸກຄົນ. ເອົາ ອັນນີ້ຄືຂາດ ທຳໄມນ້ອງຂາດນະ? ເຂົາເຈົ້າ ຄືບໍ່ຄ່ອຍເຫັນເຂົາເຈົ້າຂາຍທຸກຄົນ ຜັກກູດນີ້ ເພາະວ່າເກັບເອົາຕາມນັ້ນກໍໄດ້ທຸກຄົນເນາະ. ຄັນຖ້າວ່າໃຜໝັ່ນມາເກັບເນາະ ກໍແບບເລາະເກັບເອົາຕາມສວນ ຕາມແບບສວນຢາງນ້ອຍບໍ ຫຍັງຊີ້ ເຂົາເຈົ້າຕັດຫຍ້າ ມັນກໍຂຶ້ນກໍທຸກຄົນ. ອູ້ ໜໍ່ນີ້ ໂອ້ ຄັກແທ້ ໜໍ່ມັກງາມທຸກຄົນ ໜໍ່ແບບເປັນຕາແຊບຂະໜາດ. ມື້ວານນີ້ກໍນ້ອງຕຸກກັບແມ່ຄູນເອົາໜໍ່ມາແກງເນາະ ແຊບໆ. ແຕ່ວ່າມີນາຊິມັກແກງໃສ່ຜັກຂະແຍງຫຼາຍກວ່າ ຜັກເນົ່າບໍ່ຄ່ອຍມັກປານໃດ. ຮະ ພັນກັນຫຼາຍເລີຍເນາະ. ພັນກັນເລີຍ. ຍອດໃຫຍ່ກໍໃຫຍ່ໆ ທຸກຄົນ ຕົວນ້ອຍຫາຂຶ້ນກໍມີເນາະ ຕົວນ້ອຍຫາກໍຂຶ້ນກໍມີ. ໂອ້ຍ ມັນຕົວບົງ ບໍ່ ໄມ່ຊອບ ແຕ່ວ່າຄັນໃຈເວລາເກັບທຸກຄົນເນາະ ມັກເກັບ. ເຫັນປະເພດຍອດໃຫຍ່ໆ ລະມັນອັນນັ້ນດີ. ອູ້ ຢາກັນຍຸງໃກ້ຊິໝົດລະຕິນີ້ ຮ້ອນວູດໆເລີຍ. ຫຍັງ ຫຍັງຮ້ອນແທ້ ຄືມັນຊິໄໝ້ສົ້ງນີ້ແຫຼະ. 8 ໂມງເຄິ່ງ 9 ໂມງຫຍັງລະບໍ? ເພິ່ນເອົາໄວ້ໃຫ້ແດ່ ຈັບ ກຳໜຶ່ງກໍພໍສຸດ ກັບຜັກອັນນັ້ນເນາະ ຜັກອັນຢູ່ຫຼັງເຮືອນພຸ້ນ ແຕ່ວ່າເພິ່ນຕັດຖິ້ມລະ. ຜັກເນາະ ອັນມັນເປັນເຄືອນະ ໃສ່ເຮັດຫຍັງ? ກິນນຳນ້ອງຕຸກຕອນນັ້ນຫັ້ນກໍແຊບຢູ່ກໍ ຊິມເບິ່ງ. ໂອ້ ຄຸຍຈີນາຍແລ້ວບໍ່ນີ້ນະເນາະ ເພິ່ນເນາະ. ໂອ້ ແຕ່ຄຸຍຈີນາຍຢູ່ນີ້ສອງຄຸຍແລ້ວທຸກຄົນ. ວ່າຫຍັງກະໂພດ ຂີ້ໂຕຫຍັງ ຂີ້ໂຕໜູ. ແຕ່ເຮົາອັນນັ້ນເນາະ ຍາມນ້ຳແຫ້ງເນາະ ເຂົາເຈົ້າຂຸດຈີນາຍເພິ່ນເນາະ. ໂອ້ ກະຊ່ວງຜ່ານມາເມື່ອກີ້ນີ້ຕະເບາະ. ເດືອນ 2 ເດືອນ 3 ນີ້ເນາະ ແທ້ ຕົ້ນເດືອນຫັ້ນເນາະ ເອີ ຕົ້ນປີຫັ້ນເນາະ. ແຕ່ວ່າມັນຄືຍັງຢູ່ຄຸຍຈີນາຍຢູ່ ຈີນາຍປ່າຫວາ. ນາຍເຫັນຄຸຍຈີນາຍສອງສາມຄຸຍແລ້ວທຸກຄົນ ແຕ່ວ່າເຫັນຢູ່ນີ້ສອງຄຸຍເນາະ. ປ້ານີ້ຂຽວຄັນຄັກແທ້ ເອົາເທື່ອລະອັນຈ້ະ. ກ່ຽວກັນປານໂຕງູທຸກຄົນ. ນີ້ເດ້ ເອົາລະ ເອີຍ ໂອ້ ອັນນີ້ມັນບໍ່ມີອັນນັ້ນທຸກຄົນເນາະ ມັນບໍ່ມີຍອດ ເພາະວ່າໂຕບົງກິນຍອດມັນລະ. ໂຕບົງກໍບັກຫຼາຍໆ. ໂອ້ ທ້ອງຮ້ອງໂຕເລີຍທຸກຄົນ. ບໍ່ຮູ້ວ່າຊິໄດ້ຍິນຫຼືບໍ່ເນາະ ພໍດີຖືກຊ່ວງມິດໆ. ນາງຍັງບໍ່ໄດ້ກິນເຂົ້າເຊົ້າຊ້ຳເນາະທຸກຄົນເນາະ. ມາກຣີດຢາງກະ 6 ໂມງເຊົ້າລະ ຕອນວ່າ 3-4 ໂມງຫັ້ນຟ້າຮ້ອງເອົາແທ້ ວ່າຄືຈັ່ງຝົນຊິຕົກຈັ່ງໃດ ເພິ່ນຮ້ອງຫັ້ນນະ ຮ້ອງເຂົາລົງ ເຂົາລົງ ຟ້າເລີ່ມແມບໆໆຢູ່ເນາະ ຟ້າເລີ່ມແມບໆຢູ່. ໂອ້ຍ ຝົນຊິຕົກຕິ ວ່າຊັ້ນ ບໍ່ໄປດອກ ເຂົ້າມານອນ. ມີນາສຸດຕື່ນປະມານ 5 ໂມງເຊົ້າ 40 ປາຍນາທີ 5 ໂມງເຊົ້າ 45 ນາທີແຫຼະ ກໍເລີຍວ່າລຸກເລີຍຊະ ລຸກມາຄິດວ່າຝົນຕົກຕິ ມາຢ້ຽມເບິ່ງ ມິດອິ້ມຊິ້ມ ແຫ້ງກິບເລີຍ ບໍ່ມີບ່ອນໃດປຽກເລີຍ ບໍ່ມີບ່ອນປຽກ ເພາະວ່າມັນນັ້ນ ຝົນບໍ່ຕົກເລີຍ ກໍເລີຍວ່າ ຖ້າແມ່ນແທ້ຮູ້ນຳນີ້ກະມາກຣີດຕັ້ງແຕ່ອັນນັ້ນທຸກຄົນເນາະ ມາກຣີດຕັ້ງແຕ່ອັນຕອນຕື່ນຫັ້ນລະກະແລ້ວ ແຕ່ວ່າເຮົາຢ້ານຝົນທຸກຄົນ ແບບບໍ່ຢາກກຣີດຖິ້ມຊື່ໆຫັ້ນນະເນາະ ຈັ່ງໄດ້ກຣີດມາ ຮະ ກາງຫັ້ນເລີຍ ເນາະ ຍອດບັກໃຫຍ່ ກາງບໍ່ທຳ ກຣີດຢາງ ລ່ອງກາງຫັ້ນ ຍອດໃຫຍ່ກໍ ຕັດ ຊິຕັດງ່າຍບໍ່ນີ້ ເນາະ ທາງກາງກໍຄືກັນເນາະ ຕົວນ້ອຍໆຍາກໝົດແລ້ວນະ ພໍດີຄຳ ເພິ່ນລະພົກເສື້ອໄໝ? ຮະ? ໂອ້ ຢາງຫາກະກຣີດແລ້ວທຸກຄົນ ຢາງຫາກະກຣີດແລ້ວ ຊິນີ້ແອ່ງດຽວ ເອົາເກັບຜັກອື່ນມາຊຸບໃສ່ນຳເດ້ ນ້ອງຕຸກບໍ່ໄດ້ຊຸບແຕ່ຜັກອັນນີ້ກໍ ເກັບຜັກອື່ນມາຊຸບໃສ່. ໃຫ້ອີຮູ ຖາມວ່າອີຮູໄປໃສ? ອີຮູຕາຍແລ້ວເດ້. ເວລາຄົນໄປຫຼິ້ນຫຼວງ ຫຼິ້ນຫຼວງອັນພະບາງລະມັກຖາມ ອີຮູ ບໍ່ແມ່ນນະທຸກຄົນເນາະ ຄຳວ່າອີຮູກໍຄືຄຳວ່າບໍ່ຮູ້ນີ້ແຫຼະ. ບາງຄົນວ່າ ນີ້ຄືວ່າອີຮູ ອີຮູແປວ່າຫຍັງ ຄືແບບແມ່ນຫຍັງ? ອີຮູກໍຄືບໍ່ຮູ້ນີ້ແຫຼະ ທຸກຄົນ ແບບຕອບແບບກວນໆ ອີຮູ ອີຮູ ຊີ້ນະ. ນ້ອງເປັນສາວເມືອງຫຼວງ ເອົາເພງນີ້ເພິ່ນບໍ່ເຄີຍໄດ້ຍິນຫວາ? ບໍ່ເຄີຍຄິດລວງຜູ້ບ່າວບ້ານໃດ. ສຳນຽງຫຼວງພະບາງເດ້ທຸກຄົນເອີຍ. ວານນີ້ກິນທຸລຽນທຸກຄົນ ໄທເກີກິນພູໜຶ່ງ ກໍມັນເປັນໜ່ວຍເນາະ ໄດ້ກິນນຳຄົນລະອັນ. ນ້ຳຕານກິນພູໜຶ່ງຢູ່ບໍ່? ນ້ຳຕານກິນພູໜຶ່ງ ນ້ອງຕຸກຊິມໜ້ອຍໜຶ່ງ ອັນໂຕນ້ອຍໆຫັ້ນ ແລ້ວກໍໃຫ້ແມ່ຄູນກິນ ແລ້ວກໍອັນ ປາດເຂົ້າໄປໃນວ່າຊິບຳສັກກິນເຂົ້າ ໄທເກີເຮັດ ພູບັກໃຫຍ່ກິນຜູ້ດຽວລະໄປເຮັດນະ ມັກແຮງໄທເກີນະ ສົມກັບຄວາມເພິ່ນມັກແຮງ. ອີຮູ ໂອ້ຍ ຍາຍຊິຊິມບໍ່ໄດ້ກໍບໍ່ໄດ້ທຸກຄົນ ອີ່ຫຼີເດ້. ບາງຄົນວ່າ ໂອ້ຍ ຄືດັດຈະລິດ ຄືວ່າອັນ ເຮັດແຮງເຮັດຮ້າຍຫຼາຍ ວ່າບໍ່ມັກວ່າຊັ້ນຊີ້. ຄວາມຈິງບໍ່ແມ່ນທຸກຄົນ ຄົນບໍ່ມັກກໍຄືບໍ່ມັກທຸກຄົນ ແທ້ ຄັນສຳລັບຄົນທີ່ມັກກໍວ່າ ໂອ້ຍ ຫອມແຊບ ອັນນີ້ນະ ຄັນຄົນບໍ່ມັກມັນກໍຄືເໝັນທຸກຄົນເນາະ ມັນບໍ່ແມ່ນວ່າ ຮະ ຄົນຊິວ່າ ໂອ້ຍ ສ່ຳນີ້ກໍຄືດັດຈະລິດ ບັກແຊບ ບັກຫອມ ບັກເໝັນ. ຄົນເຮົາມັນຕ່າງກັນທຸກຄົນເນາະ ມັນມັກຫຍັງບໍ່ຄືກັນ. ຄັນວ່າມັກຄືກັນກໍຄືຊິໄດ້ສາມີພັນລະຍາຄົນດຽວກັນໃນໝົດໂລກນີ້ນະ. ໃສ່ເກັບແລ້ວນະ ກໍຫັກຍອດແລ້ວ ເຈົ້າບໍ່ເຫັນບໍ່ ຂ້ອຍເກັບແລ້ວນະ. ນີ້ນະ ຕັກບໍ່ມັກຕັ້ງແຕ່ໄດ້ມາທຸກຄົນເນາະ ໄປຢູ່ໄທ ໄປຢູ່ແຖວລະຍອງ ໄປຢູ່ອັນນັ້ນກະ ມັກດົນໆ ຕັ້ງຫຼາຍປີທຸກຄົນເນາະ. ພໍ່ແມ່ກໍຊື້ທຸລຽນກິນຕະຫຼອດ ຍາດທຸລຽນກັນກິນ. ມີນານີ້ພໍແຕ່ແບບ ພໍ່ແມ່ຊື້ທຸລຽນມາປອກທຸລຽນປຸບ ມີນາຍ່າງອອກຫ້ອງແລ້ວນະ. ຢູ່ເປັນອາພາດເມັນ ຢູ່ເປັນອັນຫ້ອງເຊົ່າຫັ້ນນະ. ທາງກາງນັ້ນແມ່ນຫຼາຍເດ້ ນີ້ນະ ກາງໆສວນຫັ້ນນະ ເຫັນບໍ່? ມີນານີ້ຍ່າງອອກຫ້ອງແລ້ວນະ ມັນກໍຫຼາຍຫັ້ນນະ ເພາະວ່າໄມ່ຊອບນະຄະ. ເກັບໄວ້ອີຈຸກ ອີຈຸກມັນມາ ຢາກກິນຊຸບຜັກຊື່ໆ. ເກັບເພີ່ມມັນ ເຮົາຊິບໍ່ກິນແລ້ວເຮົາ. ບາງໂຕບົງກິນຍອດມັນນະເພິ່ນເນາະ ບາງໂຕຍອດບັກໃຫຍ່ບັກງາມ ໂຕບົງກິນ. ທາງກາງມັນເປັນຍອດເຍີະ ບ່ອນກາງສວນຫັ້ນນະ ງາມທຸກຄົນ. ງຽບໆ ງຽບໆ ຄືຕົວບົງໄຕ່ເລີຍ. ຂ້າງກັນເດ້ ຍ່າງໄປຫົວຄາມ. ໃຜ ຂົາເຈົ້າໄທບ້ານມາເກັບທຸກຄົນ. ເຮົາກໍບໍ່ຮູ້ວ່າ ເຮົາກໍຍັງບໍ່ຮູ້ສ່ວນອື່ນຢູ່. ໄປທຸກຄົນ ດຽວເກັບໄປອີກພຸ້ນ ແລ້ວກໍຊິເກັບກັບເມືອ ແລ້ວກໍດຽວລົງໄປ ໄປກິນເຂົ້າກິນນ້ຳ ແລ້ວກໍຖ້າມາຢອດຢາງ. ສ່ວນເຮົາທາງກາງນັ້ນກໍຫຼາຍລະ. ໂອ້ ໄດ້ບໍ່ ໄດ້ ເອົາເບິ່ງດູ ເບິ່ງດູໄດ້ຫຼາຍບໍ່? ອັນດຽວ ໄປໄດ້. ປໍ ໄດ້ຫຼາຍກວ່ານ້ອງຕູ້ເກັບອັນນີ້ກ່ອນ ພໍດີລະຊຸບນີ້ນະ ເອົາຜັກອື່ນປົນໃສ່ໜ້ອຍໜຶ່ງເນາະ. ໄປ ຢ່າລົງມືກ່ອນ ອອກມືກ່ອນທຸກຄົນ ທ້ອງຮ້ອງໂຈກໆ ຫິວເຂົ້າລະ. ດຽວຄລິບນີ້ຂໍຕົວລາໄປກ່ອນເດີ ຢາກໃຫ້ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ດຽວຂໍຕົວລາໄປກ່ອນ ໄວ້ເຈີກັນຄລິບໜ້າທຸກຄົນ ບາຍບາຍ. ບາຍບາຍ.